ປະ ມື້ນີ້ໄປຮຽນຂັບລົດອີກທຸກຄົນນີ້ ຮຽນຂັບລົດມາຮອດແລ້ວນີ້ ກໍຖ້າກຳລັງສອນອັນຄົນອື່ນ. ຮຽນຂັບລົດໄດ້ 1 ຊົ່ວໂມງແລ້ວເດ້. ຕອນນີ້ສະຕິກຖ້ານັກຮຽນຄົນອື່ນທີ່ເຂົາຊິມາທຸກຄົນ. ມື້ນີ້ມີຫຼາຍຢ່າງເຮັດເດ້ມື້ນີ້ ກໍຄືຫຍັງ ທັງລູກທັງຜົວລະໄປ ລູກກໍໄປໂຮງຮຽນ ຜົວກໍໄປວຽກຊີ້ນະ ສະຕິກກໍເລີຍມີຫຼາຍຢ່າງເຮັດ ເພາະວ່າອາຫານຢູ່ໃນຕູ້ເຢັນລະບໍ່ມີລະ ຕ້ອງໄດ້ໄປຊື້ເຄື່ອງເຂົ້າບ້ານແດ່ທຸກຄົນ. ແຕ່ສະຕິກຊິປ່ຽນແຜນ ຕອນນີ້ຊິແບບ ຊິຊື້ທຸກອາທິດຈັ່ງຊີ້ນະ ຊິເຮັດແບບທຸກອາທິດ. ປົກກະຕິສະຕິກຊິຊື້ມາໄວ້ປະມານ 1 ອາທິດ 2 ອາທິດ 3 ອາທິດ ຊິເດືອນໜຶ່ງຈັ່ງຊີ້ນະ ແຕ່ວ່າເດືອນໜຶ່ງກໍບໍ່ເຄີຍຄຸ້ມດອກ ບໍ່ເຄີຍຮອດເດືອນດອກ. ແຕ່ວ່າຊ່ວງນີ້ສະຕິກຊິລອງເຮັດເປັນອາທິດອາທິດໄປ ເພາະວ່າຜົວເຮັດວຽກໃນຊ່ວງນີ້ ກໍເລີຍວ່າຫຍຸ້ງຍາກແດ່ໜ້ອຍໜຶ່ງວ່າຊັ້ນຊະ. ອັນນີ້ລະເປັນລົດຮຽນສອນຂັບລົດສະຕິກ. ມື້ນີ້ຖືວ່າທຸກຢ່າງແບບບໍ່ໄດ້ມີບັນຫາຫຼາຍມື້ນີ້ ບໍ່ໄດ້ມີບັນຫາຫຼາຍ ກໍຄືວ່າ ນັ້ນແຫຼະ ບໍ່ໄດ້ມີບັນຫາຫຼາຍ. ໝົດເວລາສະຕິກແລ້ວ ໝົດເວລາແລ້ວ ກໍແຄ່ມາຖ້າອັນ ໂອ້ ສະພາບ. ຫຼັງຈາກນັ້ນສະຕິກຊິໄປຊື້ເຄື່ອງຢູ່ຫ້າງໄກໆ ຊອກໜ້າແຈ້ງກ່ອນເດີ ໄປນັ່ງຢູ່ພຸ້ນດີກວ່າ. ຊອກແດດ ບໍ່ມີຫຍັງດອກນີ້ ເຢັນແດ່ໜ້ອຍໜຶ່ງ ແຕ່ກໍບໍ່ໄດ້ໜາວປານໃດ ແຕ່ກໍແບບປະມານຕອນເຊົ້າ 10 ດີກຣີມື້ນີ້ ແຕ່ກໍໂອເຄ ຖືວ່າບໍ່ໄດ້ໜາວ ມັນມີແດດ. ບໍ່ຮູ້ເປັນຫຍັງມື້ນີ້ລະດີໃຈ ມື້ນີ້ກໍຄືວ່າທຸກຄົນເຂົ້າໃຈບໍ່ພາສາຝຣັ່ງເສດ. ມັນມີສອງ ກໍຄືເວົ້າຂ້ອຍທຳມະດາກັບຂ້ອຍທາງການ ກໍຄືເວົ້າເປັນໝູ່ກັນລະຊິເປັນຈູ ແຕ່ວ່າອັນໜຶ່ງເປັນວູ. ແຕ່ວ່າສະຕິກລະເປັນຄົນທີ່ແບບ ຄືວ່າເນາະ ເຮົາກໍຕ້ອງເຣສເປັກຢູ່ລາວເນາະ ເປັນເຣສເປັກຄົນທີ່ມີອາຍຸຫຼາຍກວ່າແມ່ນບໍ່? ແຕ່ອັນນີ້ໄດ້ມາລະ ໄປ. ຫັ້ນແຫຼະທຸກຄົນ ກໍຄືສະຕິກຮຽນຂັບລົດ 6 ຊົ່ວໂມງຜ່ານໄປເດ້ 6 ຊົ່ວໂມງ ບໍ່ມີຫຍັງຄືບໜ້າດອກ ແຕ່ວ່າກໍໂຊກດີ ເພາະວ່າເຫັນນັກຮຽນຄົນອື່ນແລ້ວກໍບໍ່ໄດ້ມີແຕ່ເຮົາຊີ້ນະ. ໝາຍຄວາມວ່າສະຕິກກໍໜ້າຈະມີເປີເຊັນຫຼາຍຢູ່ດອກ ໜ້າຈະແບບ 70 ເປີເຊັນແລ້ວແຫຼະ. ຕ້ອງຄິດອັນໂພຊິທີບໄດ້ໜ້ອຍໜຶ່ງ. ສະຕິກບອກໃຫ້ເຂົາເຈົ້າອັນຈອດໃກ້ໆ ສະຕິກຍ່າງໄປອັນວຽກໜ້ອຍໜຶ່ງ ແລ້ວບັດນີ້ຊິໄປຊື້ເຄື່ອງ ຊິໄປຊື້ເຄື່ອງເບິ່ງ ມື້ນີ້ຊິລອງເຮັດເພີນໃຫ້ທຸກຄົນ ຊິຖ່າຍຮູບໃຫ້ທຸກຄົນເບິ່ງເນາະ. ຊິເຮັດວິດີໂອໃຫ້ທຸກຄົນເບິ່ງວ່າຊັ້ນຊະ. ໄປ ຮອດບ້ານແລ້ວເດ້. ມີຄົນເຮັດວຽກຫຼາຍ ມາເຮັດວຽກອາຍຸອາຍາຕາມຖະໜົນຫົນທາງ ເຮັດວຽກຫຼາຍທີ່ສຸດ ເຮັດແບບວ່າຫຼາຍໆວ່ານີ້. ແບບບໍ່ວ່າຊິເປັນພະນັກງານເມືອງຫຍັງລະ ເຮັດວຽກເຕັມມື້ນີ້. ຮອດບ້ານແລ້ວເດນີ້ 6 ຊົ່ວໂມງຜ່ານໄປ. ໜາວເດ້ທຸກຄົນນະ ໜາວຄືວ່າໜ້າຮ້ອນ ໜ້າຮ້ອນ. ເບິ່ງມື້ເຊົ້າໃສ່ເສື້ອຄຸມ ມື້ນີ້ຮ້ອນຊິຕາຍ ມີແດດແລ້ວເດ້ ຈັ່ງປະ. ມື້ນີ້ຫຼາຍຢ່າງເຮັດ ມື້ນີ້ຜົວເຮັດວຽກ 9 ໂມງແລງ ຈຳ 9 ໂມງແລງ ເລີຍສະຕິກກໍເລີຍຮັບຜິດຊອບຫຼາຍຢ່າງ ໄປຊື້ອາຫານ. ປົກກະຕິ ສຳລັບທຸກຄົນໜ້າຈະປົກກະຕິແມ່ນບໍ່? ແຕ່ວ່າສະຕິກລະສະຕິກບໍ່ເຄີຍເຮັດເດ້ ເລື່ອງຊື້ອາຫານນະໃນບ້ານ ໄປຊື້ກໍໄປຊື້ນຳກັນກັບຜົວສອງຄົນ. ແຕ່ວ່າອັນນີ້ກໍເປັນຄັ້ງແລກທີ່ສະຕິກຊິເທກແຄທຸກຢ່າງ ກໍຄືຮັບຜິດຊອບໄປຊື້ອາຫານຄົນດຽວຊັ້ນຊະ. ມັນບໍ່ມີລົດອີ່ຫຍັງກໍຍາກ. ໂອ້ ຮ້ອນ ພັກຜ່ອນໜຶ່ງກໍເມື່ອຍ. ຂັບລົດນາຍຄູຖາມວ່າເປັນຈັ່ງໃດ ມື້ນີ້ສະຕິກເວົ້າອັນ ເວົ້າຈູກັບນາຍຄູລະ ກໍເລີຍຮູ້ສຶກແບບອັນ ບໍ່ກົດດັນຫຼາຍ. ຄືເຮັດຄືເປັນໝູ່ກັນ ບໍ່ຕ້ອງຕົກໃຈ ສະຕິກຕາກເຄື່ອງຢູ່ໃນບ້ານແບບນີ້ລະ ເພາະວ່າປັ່ນເຄື່ອງຕອນແລງຊີ້ ແລ້ວກໍຕາກເຄື່ອງອາຍຸອາຍະຊີ້ລະ ສະຕິກມັກ ບ້ານມັນຫອມ. ໂອ້ ເມື່ອຍ 11 ໂມງເຄິ່ງຕອນນີ້. ເບິ່ງ ຕ້ອງໄປຮັບລູກ 3 ໂມງ. ບໍ່ຍ່າງດອກ ບາງທີບໍ່ຍ່າງດອກ ຄ້ານ ບາງທີຖ້າມີອາລົມຊິຍ່າງເຮັດຄລິບວິດີໂອທຸກຄົນເບິ່ງ. ເຮັດຄລິບວິດີໂອກະຫຍັງເນາະ ເຮັດແຕ່ອັນເກົ່າເນາະ ກະຄລິບວິດີໂອກະວິວຄືເກົ່າ ເປບັສທຸກຄົນ. ບ່ອນເທົ່າສາວຕິກຢູ່ນີ້ 7-8 ປີກະຄືເກົ່າແຫຼະ ແບບບ້ານເມືອງບໍ່ໄດ້ມີຫຍັງປ່ຽນນະ ຄືເກົ່າທຸກຢ່າງ. ໂອ້ ເມື່ອຍ ເມື່ອຍຍ່າງຊື່ໆ ຊິໄປຊື້ອາຫານນີ້ ດີ ຜົວສາວຕິກຊື້ອັນນີ້ ມັນເປັນຖົງເຢັນທຸກຄົນ ແລ້ວກໍສະບາຍ ແບບມັນເປຈັ່ງຊີ້ນະ ໄປແບບນີ້ເລີຍ. ຊິໄດ້ເຮັດວິດີໂອບໍ່ມື້ນີ້ ຊິພາໄປເບິ່ງ. ທຳ ນີ້ສາວຕິກຕ້ອງຄິດທຸກຄົນ ໜຶ່ງອາທິດລະ ສາວຕິກຢາກເຮັດອາຫານສຳລັບໜຶ່ງອາທິດນະ ເພາະວ່າຂາດໃຫ້ລູກນະ ຢາກເຮັດ ແຕ່ບັນຫາຄືລູກລາວກິນຍາກກິນຊາ ເຮັດແນວໃດວະ? ອາຫານອີ່ຫຍັງກໍບໍ່ຮູ້ຊິເຮັດຫຍັງ ທຸກມື້ລູກສາວຕິກກິນແຕ່ອີ່ຫຍັງວະ ທອດໝູ ທອດໝູແດດດຽວ ແລ້ວກໍປີ້ງໄກ່ ປີ້ງໄກ່ກັບເຂົ້າ ປີ້ງໝູກັບເຂົ້າ ປີ້ງໄກ່ກັບເສັ້ນ ຈັ່ງຊີ້ ກິນປ່ຽນແບບນີ້ຕະຫຼອດທຸກຄົນ. ລູກສາວສາວຕິກກິນຍາກອີ່ຫຼີ ຍາກແທ້ຍາກວ່າ ລູກສາວແທ້ກິນທຸກຢ່າງທີ່ພໍ່ກິນ ກິນທຸກຢ່າງ ບໍ່ວ່າຊິເປັນໄສ້ອົ່ວຝຣັ່ງລະກິນທຸກ ລູກສາວກິນໝົດ ຊີດອີ່ຫຍັງກິນໝົດລູກສາວ ແຕ່ລູກຊາຍລະ ສາວຕິກແທ້ບໍ່ເວົ້າດອກ ບໍ່ເວົ້າ ເພາະວ່າສາວຕິກກິນຫຍັງບໍ່ຄືຄົນອື່ນ ກິນແຕ່ຕຳ ກິນຕຳ ກິນເຝີ. ມື້ນີ້ລະ ມື້ນີ້ບາງທີສາວຕິກຊິລອງເຮັດເສັ້ນເຂົ້າປຽກຄົນດຽວ ເພາະວ່າບໍ່ໄດ້ກິນເຂົ້າປຽກເສັ້ນດົນລະເດ້ ດົນລະເນາະ ໜ້າຈະດົນລະຕິ ບໍ່ຮູ້ຄືກັນ ແຕ່ດົນ ຮູ້ສຶກວ່າດົນ ຫິວ. ມື້ນີ້ຊິມີຫຼາຍຢ່າງເຮັດ ແຕ່ວ່າບໍ່ຮູ້ວ່າເວລາຊິພໍຫຼືບໍ່ ຊິໄປ ຄ້ານໄປຊື້ອາຫານ. ມື້ນີ້ສາວຕິກຊິເຮັດຕຳໝາກເຜັດຜົງເດ້ເຮີ້ນ ເພາະວ່າບ້ານຕ້ອງມີໝາກເຜັດຜົງໄວ້ນະທຸກຄົນ. ມື້ນັ້ນລະສາວຕິກໄປຮ້ານເອເຊຍ ສາວຕິກລືມຊື້ເຂົ້າໜຽວ ເພາະວ່າຄັນຫາກບໍ່ກິນຕະຫຼອດຊິກໍຕ້ອງຊື້ໄວ້ຊີ້ແນ່ ບາງມື້ມັນກໍຢາກຊີ້. ຜົມຍາວລະ ໄປທຸກຄົນ ຊິເຮັດຄລິບວິດີໂອໃຫ້ທຸກຄົນເບິ່ງບໍ່? ເຮັດໜ້ອຍເອົາເນາະ ເຮັດໜ້ອຍໆ. ບັນຍາກາດຄືເກົ່າແຫຼະ. 6 ຊົ່ວໂມງຜ່ານໄປ. ແລ້ວກະອີກຢ່າງໜຶ່ງ ລູກສາວນອນອັນນັ້ນແລ້ວ ນອນແຍກຫ້ອງໄປນອນກັບອ້າຍເພິ່ນແລ້ວ ບັດນີ້ສະບາຍລະ. ໂອເຄ ເບິ່ງ 6 ຊົ່ວໂມງນະທຸກຄົນ. ສາວຕິກເຮັດຕາລາງນີ້ໄວ້ໃນວັນທີເທົ່າໃດ ວັນທີເທົ່າໃດ ມື້ອື່ນກະອີກຊົ່ວໂມງໜຶ່ງ ແລ້ວກະວັນທີ 10 ອີກ 1 ຊົ່ວໂມງ. ໂອເຄ ສອງ ສີ່ ຫົກ 6 ຊົ່ວໂມງຫັ້ນແຫຼະ. ພວກເບິ່ງ ຊິໄດ້ຮຽນຈັກຊົ່ວໂມງ ຊິໄດ້ຈ່າຍເພີ່ມບໍ່? ຕາຍລະ ຕາຍລະ ບໍ່ມີເງິນຈ່າຍເພີ່ມແລ້ວ ຖ້າໄດ້ຈ່າຍເພີ່ມ. ໄປ ໄປຊື້ອາຫານ. ສາວຕິກຊິໄປແບບນີ້ເລີຍເດ້ ໄປຄືຄົນແບບນີ້ເອົາເດີ. ບໍ່ໄດ້ໜາວຫຼາຍດອກ ເພາະວ່າຍ່າງເບິ່ງວ່າ ແຕ່ວ່າສາວຕິກຢ້ານຢູ່ໃນຫ້າງນະມັນເຢັນນະ ເພາະຕ້ອງໃຊ້ເວລາໜ້ອຍໜຶ່ງຢູ່ໃນຫ້າງ. ເອົາເສື້ອຄຸມໄປເດີ ໄປ. ແມ່ນບໍ່ທຸກຄົນ ອາກາດດີດີ ບໍ່ມີໃຜ ເພາະວ່າກໍຄືວ່າທຸກຄົນກໍໄປວຽກ ເດັກນ້ອຍກໍໄປໂຮງຮຽນ. ອາກາດກໍດີດີຄືເກົ່າ ອັນນີ້ບໍ່. ເອົາບັນຍາກາດມາທຸກຄົນເບິ່ງບ້ານເມືອງ ບ່ອນເກົ່ານີ້ແຫຼະ. ບ່ອນນີ້ສາວຕິກກໍຄ້ານ ເປັນຄົນທີ່ຄ້ານທີ່ສຸດແລ້ວທຸກຄົນ ຄ້ານ ຄ້ານ ແບບເຮົາຍ່າງອອກໄປໃສກໍຊິເຮັດວິດີໂອປຶງເຈິງປຶງຈາງ ກໍແບບບໍ່ຄືເພິ່ນນະຊີ້ນະ ເພາະວ່າສ່ວນຫຼາຍເຂົາເຈົ້າບໍ່ໄດ້ເຮັດວິດີໂອເດ້. ບ່ອນນີ້ທຸກຄົນເຫັນບໍ່ ມັນກຳລັງປ່ຽນສີຕົ້ນໄມ້. ເບິ່ງຊິຍ່າງ ສາວຕິກຊິເບິ່ງຊິໄດ້ໄປລົມຜົວໜ້ອຍໜຶ່ງບໍ່ ເບິ່ງຊິໄດ້ໄປຢຸດອັນລົມຜົວນະ ເພາະສາວຕິກເຮັດວຽກຮອດ 9 ໂມງມື້ນີ້. ອາກາດດີໆ ນີ້ເປັນແດດ ແດດດີກໍຖືວ່າອາກາດດີຫັ້ນແຫຼະ. ຕອນເຊົ້າໜາວ ຕອນເຊົ້າໜາວ ແຕ່ຕອນນີ້ເຢັນສະບາຍ ເກືອບໜາວ ເກືອບຮ້ອນລະເດ້ຕອນນີ້. ເຫັນບໍ່ ຊິປະມານນີ້ ບັນຍາກາດ ວິວ. ເຫັນບໍ່ ເຫັນບໍ່ ສີຟ້າ ສີຟ້າ ງາມບໍ່? ຕອນນັ້ນ ບ່ອນນັ້ນກໍເປັນບ່ອນຍ່າງຂຶ້ນໄປເດ້. ທຸກຄົນ ມີຄົນເຮັດວຽກທຸກບ່ອນລະຕອນນີ້. ເອີຍ ປິດໂທລະສັບໄວ້ກ່ອນ ເຮັດວຽກທຸກບ່ອນ ໜ້າເບື່ອ. ເຂົາເຈົ້າແປງໄຟໂຕນີ້ນະ ເຫັນບໍ່ ເຫັນບໍ່? ປິດກ່ອນໄປ. ທຸກຄົນ ສາວຕິກເອົາກະເປົານີ້ມາ ແຕ່ເບິ່ງຊື້ເຄື່ອງ ຕອນນີ້ນັ່ງງອບ ບໍ່ຮູ້ຊິເອົາໄປບ້ານໄດ້ບໍ່. ສະພາບ ກໍເລີຍຈັບເອົາ ຈັບເອົາ ບໍ່ໄດ້ຄິດຫຍັງ. ແລ້ວວັນນີ້ຊິກັບບ້ານເຮັດຈັ່ງໃດກະ ຊິ ຊິຖ້າລົດເມບໍ່? ວຸ່ນວາຍຂະໜາດ ເພາະວ່າປົກກະຕິແລ້ວຜົວສາວຕິກເຮັດວຽກຢູ່ນີ້ນະ ແຕ່ລາວຊິພັກວຽກ 12 ໂມງ ແຕ່ລາວວ່າມື້ນີ້ມີແຂກຫຼາຍວ່າຊັ້ນ ແຕ່ໂອ້ຍ ຊິເຮັດຈັ່ງໃດ ເຈັບຫຼັງ ຫຼັງຄົດຫຼັງງໍໄປແລ້ວບັດນີ້ ມານັ່ງຢູ່ນີ້ ສະພາບ ໄປ ລອງເບິ່ງຊິເຮັດຈັ່ງໃດ. ທຸກຄົນ ສະຫຼຸບລວມແລ້ວລະບໍ່ໄດ້ ບໍ່ພໍ ຖົງບໍ່ພໍໃສ່ ສາວຕິກກໍຊື້ເພີ່ມອີກຖົງໜຶ່ງ ແຕ່ມັນກໍຍັງບໍ່ພໍ ມັນເຫຼືອ ອີກຢ່າງໜັກແທ້ໜັກວ່າ ເຫັນບໍ່? ຄືຢູ່ໃນຄລິບວິດີໂອ ສາວຕິກກໍແບບເລືອກເອົາຂອງເຢັນລະທຸກຄົນ ບໍ່ວ່າຊິເປັນອັນແຊ່ແຂງຈັ່ງຊີ້ນະ ເອົາໃສ່ໃນຖົງເຢັນ ແຕ່ມັນບໍ່ພໍ ໜັກແທ້ໜັກວ່າ ພິລຶກພິໂລ ຫັ້ນແຫຼະ ທຳອິດສາວຕິກວ່າຊິຂຶ້ນໄປຊື້ອີກຖົງໜຶ່ງຈັ່ງຊີ້ນະ ແຕ່ວ່າໜັກແທ້ໜັກວ່າທຸກຄົນ ໜັກພິລຶກພິໂລ ຖ້າສາວຕິກອັນຍ່າງກັບບ້ານແບບນີ້ ສາວຕິກຕ້ອງເຈັບຫຼັງໝົດແນ່ນອນ ກໍເລີຍຕັດສິນໃຈສົ່ງຂໍ້ຄວາມຫາຜົວ ເພາະວ່າປົກກະຕິເຄວິນລາວຊິມີເວລາພັກ 45 ນາທີຕອນສວາຍທຸກຄົນ ແລ້ວຕອນນີ້ນີ້ສາວຕິກແບບຢູ່ໃນຫ້າງ ຢູ່ໃກ້ໆບ່ອນລາວເຮັດວຽກເລີຍວ່າຊັ້ນຊະ ຕິດກັນຫັ້ນແຫຼະ ແລ້ວຕອນນີ້ເປັນເວລາປະມານ 12 ໂມງເຄິ່ງ 1 ໂມງຫຍັງ ສາວຕິກກໍເລີຍຕັດສິນໃຈສົ່ງຂໍ້ຄວາມຖາມຜົວ. ສາວຕິກກໍຕັດສິນໃຈສົ່ງສະຕິກເກີແຂ້ວແຫ້ງໄປ ລາວກໍເຂົ້າໃຈແລ້ວ ລາວກໍຖາມວ່າຢູ່ໃສ ຕອນນີ້ອັນຢູ່ໃສ ຍັງຢູ່ຫ້າງຫັ້ນບໍ່? ສາວຕິກກໍວ່າແມ່ນແລ້ວ. ບໍ່ລອດ ຖ້າຜົວມາຮັບ ພໍດີລາວກຳລັງຊິກັບບ້ານໄປກິນເຂົ້າ ບໍ່ໄດ້ ສາວຕິກອັນບໍ່ໄດ້ຄິດລະທຸກຄົນ ເພາະວ່າເບິ່ງຖົງຄືຊິໃຫຍ່ຊີ້ ໃຫ້ມາລະເດ້.